ຈາກທີ່ເທຣດໄປເທຣດມາແລ້ວ ມີກຳໄລ 40 ຫຼຽນ, ດຽວຂ້ອຍຈະເອົາກຳໄລນີ້ມາ all in ບວກກັບຕົ້ນທຶນຂອງຕົວເອງ 20 ຫຼຽນ ບວກກັນເປັນ 60 ຫຼຽນ. ດຽວມາຕິດຕາມເບິ່ງນຳກັນວ່າ ການ all in ຄັ້ງນີ້ຈະວິນ ຫຼືຈະລ່ວງ, ດຽວມາຕິດຕາມເບິ່ງນຳກັນ. ຫຼັງຈາກທີ່ເຮົາເທຣດໄປເທຣດມາ ມີກຳໄລ 40 ຫຼຽນ, ດຽວເຮົາຈະມາ all in ເລີຍເນາະ. ມາ all in ໃຫ້ເບິ່ງເລີຍ. ຂາຍເອົາເດນີ້. ໂອ້ ບໍ່ທັນ, ບໍ່ຈະຕາມແທ່ງຄູ່, ບໍ່ທັນຊ້ຳ. ໂອ້ ໂຄດເສຍດາຍເລີຍ, ເຫັນບໍ່? ກຳໄລມື້ນີ້ແມ່ນ 40 ຫຼຽນເນາະ, ກໍເລີຍວ່າຈະເອົາກຳໄລ all in ໄປເລີຍ. ຂ້ອນຂ້າງວ່າໝັ້ນໃຈເລີຍນະ, ມັນຫຼິ້ນແທ່ງຄູ່. ໂອ້ ໂຄດເສຍດາຍເລີຍ. ເນາະ, ກົດບໍ່ທັນຊ້ຳ, ໂຄດເສຍດາຍເລີຍ. ອໍເດີບາງຢ່າງນີ້ ຊັ້ນກໍວິນງາມໆໄປເດ້, all in ກຳໄລຊ້ຳບາງຢ່າງນີ້ເນາະ. ໂອ້ຍ ຢ່າເອີຍ. ມາ ບໍ່ເປັນຫຍັງ, ມີຜິດພາດກັນໄດ້ເນາະ. ດຽວເຮົາຈະເທຣດກັບອີເທີຣຽມນີ້ແຫຼະ. ບາງຢ່າງນີ້ຈົນຊິວິນແລ້ວນະ. ເຈັບໃຈເດ້, ເຫັນບໍ່? ລົງມາເປັນແດງບັກງາມໆໜຶ່ງ, ບັກຍາວໆໜຶ່ງ. ມາ ອໍເດີນີ້. ໂອ້ ບໍ່ທັນ. ເອົ້າ ໄປ 60 ເລີຍບໍ່ເນາະ? ຊື້ເລີຍ. ເພີ່ມທຶນຂຶ້ນໄປອີກ. ມາ ອໍເດີນີ້ ຊື້ເລີຍ. ຈັດໄປງາມໆ ອໍເດີນີ້ເນັ້ນໆ. ດັນຂຶ້ນໄປ ດັນຂຶ້ນໄປ. 60 ຫຼຽນ 60 ຫຼຽນ. ເອົາກຳໄລມາ all in ບວກກັບທຶນໄປອີກ 20 ຫຼຽນເນາະ. ອໍເດີນີ້ດັນຂຶ້ນໄປ ຂຶ້ນເປັນຂຽວສອງ ແດງໜຶ່ງໄດ້ບໍ່? ໂອເຄ ສວຍ ງາມໆ ງາມໆ. 8 ວິສຸດທ້າຍ ຕະຫຼາດບໍ່ມີສະວິງແນ່ນອນ, ບໍ່ມີສະວິງແນ່ນອນ. ນິ່ງໄວ້. ສາມ ສອງ ໜຶ່ງ. ໂອເຄ ສວຍ. ນີ້ ງາມໆ ງາມໆ. ປາ all in ກຳໄລໄດ້ນີ້ໄດ໋ ບວກກັບຕົ້ນທຶນພ້ອມ. ນີ້ໄດ້ມາ 97 ຫຼຽນແລ້ວ. ເບິ່ງປະຫວັດເທຣດມື້ນີ້ ແລກໆຂຽວໆເນາະ, ຫຼັງໆມາເລີ່ມແດງເຂົ້າມາແຊກ. ໂອ້ ອໍເດີນີ້ຄືມາລົງມາຍາວແທ້, ແຕ່ວ່າເຮົາກໍຈະພັກເນາະ, all in ອໍເດີດຽວພໍເນາະ, ມີກຳໄລຫຼາຍແລ້ວ. ໂອ້ ຈຸດນີ້ກະ ໂອ້ ເປັນຈຸດທີ່ໝັ້ນໃຈອີກຈຸດໜຶ່ງເດ້ ເພາະມັນລົງມາຕາມຖານແນວຮັບທີ່ແຂງແຮງເນາະ, ສາມາດຕາມຊື້ໄປໄດ້. ແຕ່ວ່າເຮົາກໍຈະພັກ, ເຮົາໄດ້ກຳໄລຫຼາຍແລ້ວ, ດຽວຮອບໜ້າເຮົາຈຶ່ງເຂົ້າມາຈອບໃໝ່ນະ. ສຳລັບຄລິບນີ້ກໍບໍ່ໄດ້ແນະນຳໃຫ້ແຕ່ລະຄົນເຮັດຕາມເນາະ, ເພາະວ່າການ all in ນີ້ມັນມີຄວາມສ່ຽງສູງ. ຄັນວ່າເຮົາ all in ວິນກໍໄດ້ຫຼາຍ, ແຕ່ຖ້າວ່າເຮົາ all in ບໍ່ວິນກໍຄືເສຍຫຼາຍເນາະ. ແລະສຳລັບທ້າຍຄລິບນີ້ ສຳລັບໃຜທີ່ຢາກເຂົ້າມາລົງທຶນ ຫຼືວ່າຢາກເຂົ້າມາສຶກສາໃນການເທຣດ, ຢາກແນະນຳໃຫ້ສຶກສາໃຫ້ດີໆ ເພາະວ່າການລົງທຶນນີ້ມັນມີຄວາມສ່ຽງສູງ. ກ່ອນທີ່ເຮົາຈະເຂົ້າມາ ຄວນສຶກສາໃຫ້ດີໆເນາະ.